ສະບາຍດີທຸກໆຄົນ, ມື້ນີ້ຂ້າພະເຈົ້າຈະມາເຮັດຄລິບລາຍງານວິຊາດາລາສາດ ຫົວຂໍ້ການໝູນຮອບຕົວຂອງດວງອາທິດ, ເຊິ່ງນຳສະເໜີໂດຍຂ້າພະເຈົ້າ ທ້າວ ບຸນຊ່ວຍ ສີປະເສີດ, ນຳພາໂດຍອາຈານ ປາວີ ສຸວັນນະວົງ. ການໝູນຮອບຕົວຂອງດວງອາທິດແມ່ນປາກົດການໜຶ່ງ ທີ່ດວງອາທິດນັ້ນໄດ້ມີທິດທາງການໝູນອ້ອມຮອບໄປໃນທິດທາງດຽວກັບການໝູນຂອງໜ່ວຍໂລກ ຫຼື ເອີ້ນວ່າການໝູນຈາກຂວາຫາຊ້າຍ, ເຊິ່ງການໝູນດັ່ງກ່າວນີ້ມີທິດທາງການໝູນໄປຕາມດາວເຄາະຕ່າງໆ ທີ່ໄດ້ໂຄຈອນອ້ອມຮອບດວງອາທິດ, ເຊິ່ງພື້ນຜິວຂອງດວງອາທິດນັ້ນ ໃນແຕ່ລະຈຸດຈະມີຄວາມແຕກຕ່າງກັນ, ຈຶ່ງເຮັດໃຫ້ການໝູນຂອງດວງອາທິດໄດ້ໃນເວລາທີ່ບໍ່ເທົ່າກັນ. ອັດຕາການໝູນຂອງດວງອາທິດ ຄືດັ່ງເຮົາຮູ້ນຳກັນວ່າ ຢູ່ໃນຈຸດເທິງ ຫຼື ດ້ານເທິງຂອງດວງອາທິດນັ້ນ ແມ່ນເຕັມໄປດ້ວຍທົ່ງແມ່ເຫຼັກ ຫຼືວ່າມີແຮງດຶງດູດຈາກດາວເຄາະອື່ນໆທີ່ຢູ່ອ້ອມຂ້າງ, ຈຶ່ງເຮັດໃຫ້ການໝູນຮອບຕົວຂອງດວງອາທິດນັ້ນເກີດມີການບິດບ້ຽວ. ການໝູນຂອງດວງອາທິດໃນແຕ່ລະພາກສ່ວນ ຖ້າເຮົາສັງເກດເບິ່ງການໝູນຂອງດວງອາທິດຢູ່ໃນຈຸດໃດຈຸດໜຶ່ງເປັນຈຳນວນຫຼາຍໆວັນ, ເຮົາຈະສັງເກດເຫັນວ່າດວງອາທິດໝູນຄົບຮອບຕົວມັນເອງພາຍໃນເວລາ 1 ເດືອນ. ເຊິ່ງອັດຕາການໝູນຂອງດວງອາທິດນັ້ນຈະມີຄວາມແຕກຕ່າງກັນໃນແຕ່ລະຈຸດ, ເນື່ອງມາຈາກວ່າພື້ນຜິວຂອງດວງອາທິດນັ້ນແມ່ນບໍ່ໄດ້ແຂງຄືກັບພື້ນຜິວຂອງໜ່ວຍໂລກ ແລະ ເປັນກາສ ທີ່ເຕັມໄປດ້ວຍແປວເພີງໄຟ, ຈຶ່ງເຮັດໃຫ້ການໝູນຂອງດວງອາທິດຢູ່ໃນຈຸດບໍລິເວນຂົ້ວເໜືອ ແລະ ຂົ້ວໃຕ້ ຈະໝູນອ້ອມຮອບຕົວມັນເອງປະມານ 35 ວັນຕໍ່ຮອບ. ສ່ວນບໍລິເວນຈຸດສູງສຸດຂອງດວງອາທິດນັ້ນ ຈະໝູນອ້ອມຮອບຕົວມັນເອງປະມານ 25 ວັນຕໍ່ຮອບ. ສະນັ້ນ ການໝູນຮອບຂອງດວງອາທິດນີ້ແມ່ນຢູ່ໃນເສັ້ນສູງສຸດ ຈະມີອັດຕາການໝູນໄວກວ່າຢູ່ໃນຂົ້ວເໜືອ ແລະ ຂົ້ວໃຕ້ຂອງດວງອາທິດ. ຈຸດດຳເທິງດວງອາທິດ ຫຼື ຈຸດຊັນສະປອດ ແມ່ນປາກົດການໜຶ່ງທີ່ເກີດຂຶ້ນເທິງພື້ນຜິວຂອງດວງອາທິດ, ເຊິ່ງມັນເກີດຂຶ້ນທີ່ຊັ້ນໂຟໂຕສະເຟຍ. ຈຸດຊັນສະປອດນີ້ຄືຈຸດບໍລິເວນທີ່ມີຄວາມເຂັ້ມຂອງແມ່ເຫຼັກສູງ ແລະ ມີອຸນຫະພູມຕ່ຳກວ່າພື້ນຜິວຂອງດວງອາທິດທີ່ຢູ່ອ້ອມຂ້າງ. ສຳລັບຈຸດຊັນສະປອດນີ້ນັ້ນແມ່ນບໍ່ໄດ້ແນ່ນອນສະເໝີໄປ, ເຊິ່ງມັນອາດຈະເກີດຂຶ້ນ ແລະ ຫາຍໄປໃນບໍ່ກີ່ວິນາທີກໍເປັນໄປໄດ້. ຈຸດຊັນສະປອດ ຫຼື ຈຸດດຳເທິງດວງອາທິດນີ້ ຈະປ່ຽນແປງຢ່າງຕໍ່ເນື່ອງ, ເຊິ່ງເຮົາເອີ້ນວ່າວັດທະຈັກແຫ່ງສຸລິຍະ. ພາບປຽບທຽບການໝູນຂອງດວງອາທິດ, ເຊິ່ງຖ່າຍພາບໃນວັນທີ 6 ເມສາ ປີ 2513 ກັບວັນທີ 8 ເມສາ 2513, ເຊິ່ງພາບນີ້ໄດ້ສະແດງໃຫ້ເຮົາເຫັນເຖິງການໝູນຂອງດວງອາທິດຈາກທິດຕາເວັນອອກຫາທິດຕາເວັນຕົກ, ເຊິ່ງຢູ່ໃນຈຸດດຳຂອງເທິງດວງອາທິດນີ້ແມ່ນຈະມີການປ່ຽນແປງໄປໃນແຕ່ລະມື້. ການໝູນຮອບຂອງດວງອາທິດສາມາດແບ່ງອອກເປັນສອງແບບຄື ການໝູນແບບດາລາຄະຕິ ເປັນການໝູນປິ່ນອ້ອມຕົວມັນເອງ ທຽບກັບຈຸດຄົງທີ່ເທິງທ້ອງຟ້າ ຫຼື ທຽບກັບຈຸດທີ່ເຮົາຢືນ. ສອງ ການໝູນແບບຊີນູຄລິດ ແມ່ນການໝູນປິ່ນຕົວມັນເອງທຽບກັບໜ່ວຍໂລກ. ນອກຈາກດວງອາທິດໝູນຮອບຕົວມັນເອງແລ້ວ, ດວງອາທິດນັ້ນຍັງສາມາດເຄື່ອນທີ່ໂຄຈອນອ້ອມຮອບຈຸດໃຈກາງຂອງດາລາຈັກທາງຊ້າງເຜືອກ. ດວງອາທິດໂຄຈອນອ້ອມຮອບທາງຊ້າງເຜືອກດ້ວຍຄວາມໄວ 250 ກິໂລເມັດຕໍ່ວິນາທີ ແລະ ໂຄຈອນຄົບໃນໜຶ່ງຮອບໃຊ້ເວລາປະມານ 200 ລ້ານປີ. ດວງອາທິດຢູ່ຫ່າງຈາກຈຸດສູນກາງຂອງກາແລັກຊີທາງຊ້າງເຜືອກປະມານ 30 ປີແສງ. ດວງອາທິດມີອາຍຸ 4,600 ລ້ານປີ, ໄດ້ໂຄຈອນອ້ອມຮອບກາແລັກຊີມາແລ້ວເປັນຈຳນວນ 20 ຮອບ, ເຊິ່ງບໍລິເວນຈຸດສູນກາງດາລາຈັກທາງຊ້າງເຜືອກນັ້ນ ເປັນບ່ອນສົ່ງແຮງດຶງດູດໃຫ້ແກ່ລະບົບສຸລິຍະຈັກກະວານ ໃຫ້ສາມາດໂຄຈອນ ແລະ ເຄື່ອນທີ່ອ້ອມຮອບມັນໄດ້. ມາຮອດນີ້ ຜ່ານການເຮັດຄລິບລາຍງານຂອງຂ້າພະເຈົ້າກໍສິ້ນສຸດລົງພຽງເທົ່ານີ້. ຖ້າ ຖ້າຫາກຜິດພາດປະການໃດ ກໍຕ້ອງຂໍໂທດຂໍອະໄພນຳທ່ານຜູ້ຊົມ ແລະ ທ່ານຜູ້ຟັງອີກດ້ວຍ. ຂໍຂອບໃຈ.